ທັກທາຍສະບາຍດີເໝິດທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ອັນນີ້ກໍຖືວ່າເປັນໂຄງການສ້າງຂົວແກ້ວວັງວຽງ ເພື່ອເປັນແຫຼ່ງທ່ອງທ່ຽວແຫ່ງໃໝ່ໃນເມືອງວັງວຽງທຸກທ່ານເນາະ. ໂອ້ໂຫ ເພິ່ນສ້າງນີ້ບໍລິເວນຈຸດທີ່ເປັນສະຖານທີ່ທ່ອງທ່ຽວ ຫຼືວ່າຈຸດທີ່ສ້າງຂົວແກ້ວນີ້ໃຫຍ່ທຸກທ່ານເນາະ. ຄັນເຮົາຢູ່ຈຸດນີ້ ເຮົາຊູມໃຫ້ທຸກທ່ານເບິ່ງ ທີ່ເປັນຂົວແກ້ວເນາະ ຂົວແກ້ວວັງວຽງ ທີ່ເປັນສະຖານທີ່ແຫ່ງໃໝ່ຂອງເມືອງວັງວຽງທຸກທ່ານເນາະ. ຄາດວ່າບໍ່ເກີນປີນີ້ເນາະ ເພິ່ນໜ້າຈະສ້າງສຳເລັດແລ້ວເນາະ. ອັນນີ້ກໍຈະເປັນບໍລິເວນທີ່ເປັນສະຖານທີ່ຂົວແກ້ວນັ້ນເອງເນາະ. ເພິ່ນກໍຈະສ້າງ ອອກແບບຮູບຊົງຄ້າຍໆຄືອີ່ຫຍັງເກາະທຸກທ່ານ ທາງວັດທະນະທຳຄົນລືຫັ້ນນະທຸກທ່ານເນາະ. ທາງວັດທະນະທຳປະສົມປະສານກັບຈີນເນາະ. ເປັນໂຄງການທີ່ໃຫຍ່ເນາະ ເປັນ ເຂົາມາສຳປະທານຫຼາຍປີທຸກທ່ານເນາະ. ກໍເປັນໂຄງການທີ່ເກີດຂຶ້ນໃໝ່ຂອງເມືອງວັງວຽງເນາະ. ມື້ນີ້ກໍມາພາທຸກທ່ານເຮົາມາເບິ່ງ. ໂອ້ໂຫ ບໍລິເວນອ້ອມຮອບນີ້ກໍມີທຳມະຊາດທີ່ສວຍງາມເນາະ. ຕົ້ນໄມ້ໃຫຍ່ເນາະ ອາກາດເຢັນເນາະ ບໍລິເວນແຖວນີ້ ມີຜາອ້ອມຮອບເນາະ. ຖືວ່າເປັນສິ່ງໃໝ່ໆເນາະ ມື້ນີ້ມາອັບເດດໃຫ້ທຸກທ່ານເບິ່ງເນາະ. ເຫັນບໍ່ທຸກທ່ານ ອັນນີ້ເພິ່ນສ້າງເປັນເສົາໃຫຍ່ໆເລີຍເນາະ. ຄາດວ່າໜ້າຈະເປັນລິບເປັນອີ່ຫຍັງຂຶ້ນໄປຫັ້ນແຫຼະທຸກທ່ານ. ນີ້ເອົາດິນມາຖົມແຖວນີ້ ອັນນີ້ຈະເປັນທາງເຂົ້າມາເນາະ. ໂອ້ ເມືອງວັງວຽງເຮົາກໍເປັນເມືອງໜຶ່ງທີ່ນັກທ່ອງທ່ຽວຫຼາຍເນາະ ເຂົ້າມາທ່ຽວຢ່າງຫຼວງຫຼາຍ ແລ້ວກໍມີນາຍທຶນເນາະ ນາຍທຶນທີ່ເຂົ້າມາລົງທຶນຫັ້ນນະ ນາຍທຶນທີ່ເຂົ້າມາລົງທຶນເຮັດທຸລະກິດຕ່າງໆເນາະ ໂຄງການໃຫຍ່ໆຈັ່ງຊີ້ທຸກທ່ານ ເຂົ້າມາສ້າງ ມາເຮັດເນາະ ເຂົ້າມາສຳປະທານ ນັບແຕ່ຮ້ານອາຫານ ໂຮງແຮມ ອີ່ຫຍັງຕ່າງໆເນາະ. ຖືວ່າເປັນຈຸດ ເມືອງວັງວຽງເຮົາກໍຖືວ່າເປັນຈຸດເມືອງໜຶ່ງທີ່ດຶງດູດທັງນາຍທຶນທີ່ເຂົ້າມາລົງທຶນນະທຸກທ່ານ ນາຍທຶນເຂົ້າມາລົງທຶນເນາະ ນາຍທຶນຄົນຈີນ ຫຼືວ່າຕ່າງປະເທດ ເຂົ້າມາລົງທຶນເຮັດບໍລິສັດ ຫຼືວ່າເຮັດໂຄງການອີ່ຫຍັງຕ່າງໆເນາະ ຂອງເມືອງວັງວຽງ ແລ້ວກໍທັງມີນັກທ່ອງທ່ຽວເນາະ ດຶງດູດນັກທ່ອງທ່ຽວເຂົ້າມາທ່ຽວຢ່າງຫຼວງຫຼາຍທຸກທ່ານ. ໃນອະນາຄົດນີ້ຄາດວ່າໜ້າຈະເປັນເມືອງທີ່ດຶງດູດນັກທ່ອງທ່ຽວຫຼາຍຂຶ້ນກວ່ານີ້ອີກເນາະ. ເພິ່ນຈະສ້າງຫຼາຍໆບ່ອນ ຫຼາຍໆທີ່ ສິ່ງໃໝ່ໆທີ່ເກີດຂຶ້ນໃໝ່ເນາະ ຫຼາຍສະຖານທີ່ເລີຍ. ນີ້ທຸກທ່ານ ໂອ້ໂຫ ອະລັງການງານສ້າງເນາະ. ຖືວ່າເປັນໂຄງການທີ່ໃຫຍ່ທີ່ສຸດເລີຍທຸກທ່ານ. ເພິ່ນເຮັດ ຖືວ່າເປັນໂຄງການໜຶ່ງທີ່ໃຊ້ງົບຢ່າງມະຫາສານເນາະ ກວ່າຈະເຮັດເປັນສະພານແກ້ວໄດ້ເນາະທຸກທ່ານ. ວ່າເພິ່ນໃຊ້ງົບປະມານເທົ່າໃດມາສ້າງແບບນີ້ເນາະ. ແລ້ວກໍເປັນຫຍັງເນາະ ຕັ້ງຄຳຖາມວ່າເປັນຫຍັງເພິ່ນຈຶ່ງຢາກມາສ້າງຢູ່ທີ່ເມືອງລາວເຮົາ ຫຼືວ່າຢູ່ທີ່ເມືອງວັງວຽງເນາະ. ເພິ່ນຈຶ່ງມີແຮງຈູງໃຈຈັ່ງໃດເນາະ ທີ່ເຂົ້າມາລົງທຶນເນາະ ລົງທຶນສ້າງຈັ່ງຊີ້. ດຽວເຮົາຕ້ອງ ເປັນສິ່ງທີ່ໜ້າສົນໃຈເນາະ ທີ່ຫຼາຍຄົນຢາກຮູ້ເນາະ. ຄ້າຍໆຄືຢູ່ຕ່າງປະເທດເລີຍທຸກທ່ານເນາະ. ໂຄງການຈັ່ງຊີ້ກະໜ້ອຍສຸດເນາະທີ່ຈະໄດ້ເຫັນ. ໜ້າຈະເປັນແຫ່ງທຳອິດເລີຍເນາະ ຂອງເມືອງວັງວຽງເຮົາ ເພິ່ນສ້າງຂົວແກ້ວ. ທຸກທ່ານຮູ້ບໍ່ວ່າເປັນຫຍັງຄົນຈີນຈຶ່ງມາສ້າງ ລົງທຶນສ້າງໂຄງການໃຫຍ່ໆ ຢູ່ທີ່ເມືອງວັງວຽງເຮົາຫຼາຍ? ທຸກທ່ານລອງຄອມເມັນມາເບິ່ງເນາະ, ລອງຄອມເມັນຢູ່ໃນກ້ອງຄລິບວິດີໂອນີ້ເບິ່ງທຸກທ່ານເນາະ. ສຳລັບຄວາມຄິດສ່ວນຕົວແລ້ວເນາະ, ເມືອງວັງວຽງເຮົາເປັນເມືອງໜຶ່ງທີ່ມີທິວທັດທຳມະຊາດທີ່ສວຍງາມເນາະ, ແລ້ວກໍເປັນເມືອງແຫຼ່ງທ່ອງທ່ຽວໜຶ່ງທີ່ດຶງດູດນັກທ່ອງທ່ຽວເຂົ້າມາທ່ຽວຫຼາຍເນາະທຸກທ່ານ. ເພາະສະນັ້ນແລ້ວ ນັກລົງທຶນຫຼາຍໆປະເທດຫັ້ນນະ ເຂົາຈຶ່ງຢາກເຂົ້າມາເຮັດທຸລະກິດເນາະ. ຖືວ່າເປັນຄວາມຄິດສ່ວນຕົວເດີທຸກທ່ານເນາະ. ຄັນວ່າທ່ານໃດມີຄວາມຄິດຈັ່ງໃດ ລອງຄອມເມັນມາເບິ່ງເນາະ. ອັນນີ້ຄວາມຄິດສ່ວນຕົວທີ່ຕາມທີ່ເຮົາຄິດໄວ້ທຸກທ່ານເນາະ. ໂອ້ໂຫ ຂົວແກ້ວແຫ່ງນີ້ ນັບແຕ່ເພິ່ນສ້າງມາກໍຖືວ່າໄວສົມຄວນທຸກທ່ານເນາະ. ຄົນງານເຂົາເຈົ້າຈະເອົາຄົນທີ່ມີຄວາມສາມາດທີ່ວ່າຈະສ້າງແບບຈັ່ງຊີ້ໄດ້ເນາະ, ເພາະວ່າມັນສ່ຽງເນາະ. ເຮົາສາມາດເອົາຄົນຂຶ້ນໄປເຮັດສະພານ ຫຼືວ່າເຮັດຂົວແກ້ວຈັ່ງຊັ້ນໄດ້ຫັ້ນນະ. ເຮົາຕ້ອງເອົາຄົນທີ່ມີຄວາມຮູ້ ແລ້ວກໍຄວາມສາມາດເກັ່ງໆເນາະ ຈຶ່ງມາເຮັດຈັ່ງຊີ້ໄດ້ທຸກທ່ານ. ສ່ວນນັກອອກແບບຈະເປັນຄົນຈີນທຸກທ່ານ. ຜູ້ຮັບເໝົາໃຫຍ່ໆແມ່ນຄົນຈີນຮັບເໝົາເນາະ, ບໍລິສັດຄົນຈີນຮັບເໝົາ ແລ້ວກະຈ້າງໃຫ້ຄົນຫວຽດເນາະ ຮັບເໝົາຕໍ່ ທີ່ວ່າເປັນ ຄືວ່າສ້າງອ້ອມຮອບຈັ່ງຊີ້ເນາະ, ທີ່ວ່າສ້າງໂຄງສ້າງອີ່ຫຍັງພື້ນຖານທີ່ວ່າເພິ່ນສ້າງຢູ່ໃນຈຸດທາງໜ້າເຮົານີ້ເນາະ, ອ້ອມຮອບຈັ່ງຊີ້. ກໍຈ້າງຄົນລາວຕໍ່, ມີຄົນງານຄົນລາວແດ່, ຫຼັກໆກໍຄືຄົນຈີນເນາະ ທີ່ມາຮັບເໝົາ. ດຽວນີ້ເຮົາຍ່າງອອກມາທາງດ້ານນອກທຸກທ່ານ. ໂອ້ໂຫ ມີຜາສູງທຸກທ່ານເນາະ ແຖວນີ້. ຖືວ່າເປັນສະຖານທີ່ໜຶ່ງເນາະ ທີ່ພາທຸກທ່ານເຮົາມາ ແຕ່ວ່າມານຳສະເໜີໃຫ້ທຸກທ່ານເຮົາເບິ່ງ ແລ້ວກະຕິດຕາມເບິ່ງນຳກັນທຸກທ່ານ ວ່າເປັນໂຄງການທີ່ເກີດຂຶ້ນໃໝ່ເນາະ, ຈະເປັນແຫຼ່ງທ່ອງທ່ຽວຈຸດແຫ່ງໃໝ່ທີ່ຈະດຶງດູດນັກທ່ອງທ່ຽວເຂົ້າມາທ່ຽວຫຼາຍຂຶ້ນບໍ່ເນາະທຸກທ່ານ ໃນອະນາຄົດ. ຕ້ອງຕິດຕາມເບິ່ງນຳກັນ. ມື້ນີ້ກໍມາຕິດຕາມ ມາຖ່າຍໃຫ້ທຸກທ່ານເຮົາເບິ່ງເນາະ, ເປັນຂໍ້ມູນຂ່າວໆໃຫ້ທຸກທ່ານເຮົາເບິ່ງ ປະມານນີ້ກ່ອນເດີເນາະ. ໂອ້ ອັນນີ້ຈະເປັນເຮັດປະຕູທາງເຂົ້າເນາະ. ໂອ້ ຄວາມໃຫຍ່ເລີຍທຸກທ່ານ. ປາດໂທ້ ເປັນຜາສູງງາມໆເນາະ. ໂອ້ໂຫ ອັນນີ້ຈະເປັນບໍລິເວນເນາະ ທາງນອກ. ທາງນອກນີ້ເຂົາກໍກໍ່ກຳແພງເນາະ ກວ້າງຂະໜາດເລີຍທຸກທ່ານ. ໂອ້ໂຫ ອັນນີ້ບໍລິເວນແຖວນີ້ເຂົາກໍ ປາດໂທ້ ໃຫຍ່ຂະໜາດເລີຍທຸກທ່ານ. ໂອ້ ທຳມະຊາດງາມ. ນີ້ໜ້າຈະເປັນລົດ ຂົນຊາຍຂົນແຮ່ເນາະ ທີ່ເຂົ້າມາຖອກໃຫ້ເຂົາເຈົ້າ. ອັນນີ້ບໍລິເວນທາງດ້ານນອກເນາະ. ໂອ້ໂຫ ປາດໂທ້ ຖ້າເພິ່ນສ້າງແລ້ວນະທຸກທ່ານເນາະ ຄາດວ່າອະນາຄົດນີ້ຈະດຶງດູດນັກທ່ອງທ່ຽວເຂົ້າມາທ່ຽວຫຼາຍຂຶ້ນເນາະ ແລ້ວກໍເພາະວ່າຈຸດທີ່ເປັນ ເພິ່ນສ້າງສະຖານທີ່ທີ່ເພິ່ນສ້າງຂົວແກ້ວນີ້ເນາະ ກໍຈະຜ່ານທົ່ງນາ ຜ່ານດິນຂອງຊາວບ້ານວັງວຽງເນາະ ເປັນດິນປະຊາຊົນຢູ່ຂອບເຂດບໍລິເວນນີ້ເນາະ ເຂົ້າມາເນາະ. ຄັນວ່າສະຖານທີ່ແຫ່ງນີ້ດຶງດູດນັກທ່ອງທ່ຽວ ໃນອະນາຄົດທີ່ວ່າດຶງດູດນັກທ່ອງທ່ຽວເຂົ້າມາທ່ຽວຫຼາຍຂຶ້ນເນາະ ກໍເຮັດໃຫ້ປະຊາຊົນເຮົາຈະມີລາຍຮັບອີກເນາະ ເພາະວ່າເຂົາກໍຈະໄດ້ຂາຍເຄື່ອງເນາະ ຂາຍອາຫານການກິນອີ່ຫຍັງຕ່າງໆເນາະ ເພາະວ່າໄດ້ຜ່ານເຂົ້າມາເນາະ ມີດິນເຂດທາງໜ້າເຮົານີ້ຈະເປັນດິນປະຊາຊົນໝົດແຖວໆນີ້ເນາະ ກໍຈະເຮັດໃຫ້ປະຊາຊົນເຮົາມີລາຍຮັບແດ່ເນາະ ຈາກຈຸດນີ້ທີ່ວ່າເປັນສະຖານທີ່ທ່ອງທ່ຽວນີ້ເນາະ. ນີ້ເຂົາກຳລັງເທເນາະນີ້ເນາະ ຄົນງານຄົນລາວນີ້ແຫຼະ. ອັນນີ້ກໍຖືວ່າພາທຸກທ່ານເຮົາມາເບິ່ງໂຄງການສ້າງຂົວແກ້ວວັງວຽງເດີທຸກທ່ານເນາະ. ດຽວໄວ້ພົບພໍ້ກັນໃໝ່ໃນຄລິບໜ້າເນາະ. ມື້ນີ້ກໍຖືວ່າມານຳສະເໜີໃຫ້ທຸກທ່ານເຮົາເບິ່ງໂຄງການສ້າງຂົວແກ້ວວັງວຽງເນາະ ເປັນໂຄງການທີ່ໃຫຍ່ ແລ້ວກໍເປັນຈຸດທີ່ເປັນແຫຼ່ງທ່ອງທ່ຽວແຫ່ງໃໝ່ເນາະ. ໃນອະນາຄົດຈະດຶງດູດນັກທ່ອງທ່ຽວເຂົ້າມາທ່ຽວຫຼາຍຂຶ້ນເນາະທຸກທ່ານ. ດຽວເຮົາພົບພໍ້ກັນຄລິບໜ້າເດີເນາະ. ກ່າວຄຳວ່າສະບາຍດີ.